ສະບາຍດີເນາະ, ມື້ນີ້ຂ້ອຍຈະມາແນະນຳກ່ຽວກັບການນຳໃຊ້ໂປຣແກຣມ Snipping Tool ໃນຄອມພິວເຕີເນາະ ທີ່ຫຼາຍຄົນຍັງບໍ່ຮູ້. ໃນການບັນທຶກຮູບພາບໜ້າຈໍຂອງຄອມພິວເຕີເນາະ ສາມາດບັນທຶກໄດ້ສອງຮູບແບບ ໂດຍບໍ່ຈຳເປັນຕ້ອງດາວໂຫຼດໂປຣແກຣມເສີມເນາະ. ວິທີທີໜຶ່ງເລີຍເນາະ, ເບິ່ງວິທີທີໜຶ່ງເລີຍກໍຄື ມີໂປຣແກຣມຢູ່ໃນປຸ່ມ Start ເນາະ, ຄລິກປຸ່ມ Start. ຂອງຂ້ອຍເປັນ Windows 10 ເນາະ, ແຕ່ບາງຄົນເປັນ Windows 7 ກໍສາມາດຄລິກປຸ່ມ Start ແລ້ວເສີດຫາຄຳວ່າເນາະ, ເສີດຫາຄຳວ່າ Snipping Tool ເນາະ. ໂອເຄ Snipping Tool ມັນກໍຈະຂຶ້ນມາໃຫ້ຕົວນີ້ເນາະ, ໃຫ້ຄລິກໃສ່. ຄຳວ່າ Snipping Tool ນີ້ໝາຍຄວາມວ່າເປັນ tool ໜຶ່ງທີ່ມັນສາມາດບັນທຶກຮູບພາບເນາະ ເຖິງໜ້າຈໍໄດ້ເນາະ. ຕົວຢ່າງຂ້ອຍເປີດໂປຣແກຣມຕົວໃດມາກໍໄດ້. ໂອເຄ ເປີດຕົວຢ່າງແບບນີ້, ຂ້ອຍຢາກໄດ້ຮູບພາບຕົວນີ້ເນາະ ຫຼືວ່າຢາກໄດ້ຮູບພາບຂອງໝົດໜ້າຈໍເລີຍ, ທັງໝົດໜ້າຈໍເລີຍ, ເຮັດຈັ່ງໃດເນາະ? ໃຫ້ເລືອກໂປຣແກຣມທີ່ເຮົາຂຶ້ນມາເນາະ ແລ້ວໃຫ້ກົດຄຳວ່າ New ເນາະ, ກົດຄຳວ່າ New. ຖ້າຢາກໄດ້ໝົດໜ້າຈໍເນາະ, ເຮົາກໍເອົາເມົາສ໌ໂຕທີ່ເປັນໃບບວກນີ້ເນາະ ມາໃສ່ແຈເລີຍເນາະ, ເຫັນບໍ່? ສັງເກດວ່າມັນຢູ່ແຈນີ້ເນາະ, ແລ້ວລາກເອົາເນາະ, ລາກເອົາເລີຍເນາະ, ທັງໝົດໜ້າຈໍເລີຍ ປະເນາະ. ໂອເຄ ລາກແລ້ວກໍປະ, ມັນກໍຈະຂຶ້ນໃຫ້ເນາະ. ເຮົາເລືອກເອົາໝົດທັງໜ້າຈໍເລີຍ, ມັນກໍຈະສະແດງແບບນີ້ໃຫ້. ເຫັນບໍ່? ເຫັນວ່າມັນເຕັມໜ້າຈໍເລີຍເນາະ, ຄືຄຳວ່າ desktop ຂອງເຮົາຫັ້ນນະເນາະ, ໜ້າຈໍຂອງເຮົາ ມັນກໍຈະບັນທຶກເອົາທຸກຢ່າງເລີຍທີ່ເຮົາເລືອກເອົາເນາະ. ຫຼັງຈາກນັ້ນກໍຄືກົດ save ເນາະ, ຕົວນີ້ກໍຄືກົດ save, ກົດ save ໄປ. ຕົວຢ່າງຂ້ອຍ save ໄປທີ່ desktop ເນາະ, ຕົວນີ້ກໍອາດຈະເປັນປ່ຽນຊື່ຂອງມັນວ່າ picture ເນາະ, picture. ໂອເຄ picture ແລ້ວກົດ save ເນາະ. ຫຼັງຈາກນັ້ນກໍໄປເບິ່ງ desktop ເນາະ ວ່າມັນເປັນຈັ່ງໃດ. ບໍ່ແມ່ນຮູບນີ້ເນາະ, ເອົາຮູບນີ້. ໂອເຄ picture. ເຫັນບໍ່? ສັງເກດເຫັນວ່າຮູບທີ່ເຮົາບັນທຶກມາ ມັນກໍຈະເຕັມໜ້າຈໍເລີຍເນາະ, ເຫັນບໍ່? ຕົວນີ້ກໍເປັນໂປຣແກຣມໜຶ່ງເນາະ ທີ່ຢູ່ໃນຄອມພິວເຕີ, ກໍສາມາດໄປເສີດ ແລ້ວກໍລອງຫຼິ້ນເບິ່ງເນາະ. ຖ້າວ່າຢາກໄດ້ສະເພາະ ກໍຄືວ່າຢາກໄດ້ສ່ວນໃດສ່ວນໜຶ່ງ ບໍ່ຢາກໄດ້ເຕັມຈໍ ເຮົາກໍນີ້ແຫຼະເນາະ, ກໍດຶງລາກເອົາເນາະ, ເອົາແຕ່ໜ້ອຍດຽວ ມັນກໍຈະບັນທຶກເອົາບາງໂປຣແກຣມຊື່ໆເນາະ. ໂອເຄ ມາເບິ່ງວິທີທີສອງເລີຍ ໃນການນຳໃຊ້ການບັນທຶກໜ້າຈໍເນາະ. ສັງເກດເຫັນມີປຸ່ມ print screen ບໍ່ເນາະ ຢູ່ໃນຄີບອດຂອງພວກເຈົ້າເນາະ? ບໍ່ວ່າຈະເປັນ desktop ບໍ່ວ່າຈະເປັນຄອມພິວເຕີ ແລັບທັອບຕ່າງໆເນາະ, ປຸ່ມຕົວນີ້ເນາະ PRTSC ເນາະ, ລອງສັງເກດເບິ່ງເນາະ, ຄືກົດປຸ່ມ print screen ທີ່ຄີບອດເນາະ. ໂອເຄ ລອງໄປກົດປຸ່ມ print screen ໃນຄີບອດກັນເລີຍເນາະ. ປຶບເນາະ, ກົດປັບ ມັນຈະບໍ່ມີຫຍັງເກີດຂຶ້ນເນາະ. ສັງເກດເຫັນວ່າມັນບໍ່ມີຫຍັງເກີດຂຶ້ນ, ແຕ່ວ່າທີ່ຈິງແລ້ວກໍຄືມັນໄດ້ copy ໂຕໜ້າຈໍນີ້ໄວ້ແລ້ວເນາະ. ກໍຄືວິທີການຈັ່ງໃດຈະເຊບຮູບທີ່ເຮົາກົດ print screen ນັ້ນແນວໃດເນາະ, ໃຫ້ໄປເປີດໂປຣແກຣມອີກຕົວໜຶ່ງກໍຄື Paint ເນາະ, PAINT ເນາະ Paint. ໂອເຄ ເປີດໂຕໂປຣແກຣມຕົວນີ້ຂຶ້ນມາເນາະ, ໃຫ້ມັນເຕັມຈໍເລີຍກໍໄດ້. ແລ້ວໃຫ້ກົດ Control ຫຍັງ? ກົດ Control V ເນາະ, ໃຫ້ກົດ Control V, Control V ເນາະ. ສັງເກດເຫັນວ່າຮູບທີ່ເຮົາບັນທຶກໜ້າຈໍເມື່ອກີ້ເນາະ, ມັນກໍຈະຂຶ້ນມານີ້ໃຫ້ເນາະ P. ໂອເຄເນາະ, ຫຼັງຈາກນັ້ນກໍຄືກົດ save ຄືເກົ່າເນາະ, ກົດທີ່ File ແລ້ວກໍກົດ save ເນາະ, ກົດ save ແລ້ວກໍກົດເລືອກຕ່າງໆ. ໂອເຄ save ຕົວຢ່າງ save ນີ້ກໍຄື OPA OPA ໂອປະເນາະ, ແລ້ວກໍ save ແລ້ວກໍກົດອອກເລີຍເນາະ, ຕົວນີ້ກົດອອກເລີຍ. ມາເປີດເບິ່ງ ເຫັນບໍ່? ສັງເກດ ຄືນີ້ກໍເປັນຮູບພາບທີ່ເຮົາບັນທຶກມາເນາະ ໃນເມື່ອກີ້ ເປັນປຸ່ມ print screen ເຫັນບໍ່? ໂອເຄເນາະ, ສຳລັບວິດີໂອນີ້ກະຂອບໃຈເນາະ, ກະສິ້ນສຸດລົງພຽງເທົ່ານີ້ເນາະ. ຖ້າຖືກໃຈກະກົດໄລ ກົດແຊເນາະ ຫຼືວ່າຄອມເມັນ.